ສະບາຍດີ, ຂ້າພະເຈົ້າ ຄູເຊັງ ທັດສະຫວັນ ແຫ່ງບັນທີ. ການທີ່ພວກເຮົາຕັດສິນໃຈແຕ່ງງານ, ມີລູກ ແລະ ໃຫ້ກຳເນີດລູກຄົນໜຶ່ງ ຫຼື ຫຼາຍຄົນກໍແລ້ວແຕ່, ເຮົາຄວນລ້ຽງລູກໃຫ້ດີທີ່ສຸດ ແລະ ຄວນສົ່ງເສີມສະໜັບສະໜູນໃຫ້ລູກກ້າວໄປສູ່ຈຸດສູງສຸດໃນຊີວິດຂອງລາວ. ນີ້ຄືໜ້າທີ່ອັນສຳຄັນຂອງພໍ່ແມ່. ການລ້ຽງລູກໃຫ້ປະສົບຜົນສຳເລັດນັ້ນ, ພໍ່ແມ່ຕ້ອງຄິດໃນໃຈສະເໝີວ່າ ເຮົາລ້ຽງລູກເພື່ອສ້າງບຸກຄະລາກອນທີ່ຍິ່ງໃຫຍ່ຂອງຊາດ. ເຮົາລ້ຽງລູກເພື່ອສ້າງຜູ້ປະກອບການ, ເພື່ອສ້າງຜູ້ບໍລິຫານ, ນັກການເມືອງ, ນັກວິທະຍາສາດ ແລະ ວິສະວະກອນອື່ນໆ ທີ່ເປັນກຳລັງສຳຄັນໃນການຂັບເຄື່ອນປະເທດຊາດໃຫ້ຈະເລີນຮຸ່ງເຮືອງໃນອະນາຄົດ. ການລ້ຽງລູກໃຫ້ປະສົບຜົນສຳເລັດນັ້ນ, ພໍ່ແມ່ຈະຕ້ອງໄດ້ສົ່ງເສີມ ແລະ ສະໜັບສະໜູນໃຫ້ລູກໄດ້ຮຽນຮູ້ສິ່ງຕ່າງໆ ຕັ້ງແຕ່ຕອນຍັງນ້ອຍ. ຍິ່ງນ້ອຍເທົ່າໃດຍິ່ງດີ, ຍິ່ງນ້ອຍເທົ່າໃດຍິ່ງມີປະສິດທິພາບສູງ. ຂ້າພະເຈົ້າເຄີຍອ່ານບຸກຄົນຊີວະປະຫວັດຂອງຜູ້ທີ່ປະສົບຜົນສຳເລັດ ແລະ ມະຫາເສດຖີຫຼາຍທ່ານ. ຕອນຍັງນ້ອຍນັ້ນ, ພໍ່ແມ່ກໍໄດ້ສົ່ງເພິ່ນໃຫ້ໄປຮຽນໂຮງຮຽນຫຼາຍໆໂຮງຮຽນ ເປັນຕົ້ນແມ່ນ ໂຮງຮຽນສອນເພີ່ມພັດທະນາ IQ, ໂຮງຮຽນສອນລູກຄິດ, ໂຮງຮຽນສອນລອຍນ້ຳ ແລະ ໂຮງຮຽນສອນກິລາ ສິລະປະ ດົນຕີອື່ນໆ ເປັນຕົ້ນ. ການທີ່ພວກເຮົາໄດ້ຮຽນຮູ້ສິ່ງຕ່າງໆ ຕັ້ງແຕ່ຕອນຍັງນ້ອຍນັ້ນ ຊິເປັນຈຸດເຊື່ອມໂຍງເຮັດໃຫ້ພວກເຮົາປະສົບຜົນສຳເລັດໃນປັດຈຸບັນ. ອີກວິທີໜຶ່ງ, ການລ້ຽງລູກໃຫ້ປະສົບຜົນສຳເລັດນັ້ນ, ເຮົາຄວນສອນລູກໃຫ້ຄິດຢ່າງສະຫຼາດ. ການສອນລູກໃຫ້ຄິດຢ່າງສະຫຼາດນັ້ນ ອາດຈະແບ່ງອອກເປັນສາມຫົວຂໍ້ໃຫຍ່. ຂໍ້ທີໜຶ່ງກໍຄື ການສອນລູກໃຫ້ຄິດຢ່າງສ້າງສັນ. ການສອນລູກໃຫ້ຄິດຢ່າງສ້າງສັນນັ້ນ ແມ່ນການພັດທະນາສະໝອງເບື້ອງຂວາໂດຍກົງ, ເປັນຕົ້ນແມ່ນການສອນລູກໃຫ້ຮູ້ຈັກຈິນຕະນາການ, ຈິນຕະນາການໃນສິ່ງທີ່ຕົນເອງຢາກຈະເປັນ, ຈິນຕະນາການໃນສິ່ງທີ່ຕົວເອງຢາກຈະປະສົບຜົນສຳເລັດໃນຊີວິດ, ການສອນບັດຄຳໂດຍໄວໃຫ້ລູກ, ການຝຶກຄວາມຈຳໃຫ້ລູກ, ນີ້ແມ່ນການສອນລູກໃຫ້ຄິດຢ່າງສ້າງສັນ. ຂໍ້ທີສອງກໍຄື ການສອນລູກໃຫ້ຄິດຢ່າງເປັນລະບົບ. ການສອນລູກໃຫ້ຄິດຢ່າງເປັນລະບົບນັ້ນ ແມ່ນການພັດທະນາສະໝອງເບື້ອງຊ້າຍໂດຍກົງ. ການພັດທະນາສະໝອງເບື້ອງຊ້າຍ ເປັນຕົ້ນແມ່ນການສອນພາສາອັງກິດ, ການສອນພາສາລາວ, ການເລົ່ານິທານ ແລະ ການສອນວິຊາຄະນິດສາດໃຫ້ແກ່ລູກ ຫຼື ແມ້ແຕ່ການຕໍ່ຈິກຊໍໃຫ້ແກ່ລູກ ກໍແມ່ນການພັດທະນາສະໝອງເບື້ອງຊ້າຍ. ນີ້ຄືການສອນໃຫ້ລູກໃຫ້ຄິດຢ່າງເປັນລະບົບ. ຂໍ້ທີສາມກໍຄື ການສອນໃຫ້ລູກຄິດບວກ. ການສອນໃຫ້ລູກຄິດບວກນັ້ນ, ພໍ່ແມ່ຈະຕ້ອງມີພະລັງຄວາມຄິດບວກ. ສິ່ງທີ່ສຳຄັນກໍຄື ພໍ່ແມ່ຈະຕ້ອງໄດ້ປ້ອນຄຳເວົ້າດີໆ, ຄຳເວົ້າທີ່ເປັນບວກໃຫ້ແກ່ລູກ, ຍ້ອງຍໍສັນລະເສີນ, ບອກຮັກ ແລະ ໂອບກອດລູກທຸກໆມື້. ເປັນຕົ້ນແມ່ນ ລູກເຮັດໄດ້ດີຫຼາຍ, ລູກສຸດຍອດ, ລູກເກັ່ງຫຼາຍ, ລູກພະຍາຍາມໄດ້ດີທີ່ສຸດແລ້ວ, ພໍ່ຮັກລູກຫຼາຍໆ, ແມ່ຮັກລູກຫຼາຍໆ, ຂອບໃຈຫຼາຍໆ ທີ່ເກີດມາເປັນລູກຂອງພໍ່ແມ່ ເປັນຕົ້ນ. ຖ້າພວກທ່ານສອນລູກໃຫ້ຄິດສາມຢ່າງນີ້ໄດ້, ລູກຂອງທ່ານກໍຈະເປັນຄົນທີ່ຄິດຢ່າງສະຫຼາດ. ມາຮອດມື້ນີ້, ວິທີລ້ຽງລູກໃຫ້ສະຫຼາດ ບົດທີ 10 ກໍຈົບພຽງເທົ່ານີ້. ພົບກັນໃໝ່ໃນຕອນຕໍ່ໄປ. ຂ້າພະເຈົ້າ ຫັດສະຫວັນ ແຮ່ມະນີ ແລະ ສະຖາບັນທິຈິດະ ຂໍແບ່ງປັນຂໍ້ມູນດີໆໃຫ້ກັບພວກທ່ານສະເໝີ. ຂໍຂອບໃຈ.